ະເຈົ້າເອງເປັນລູກຄ້າປະຈຳ ຫຼືວ່າຖືວ່າລູກຄ້າປະຈຳແລ້ວ ເປັນເວລາ 2-3 ປີມາແລ້ວ ທີ່ວ່າຂ້າພະເຈົ້າໄດ້ຝາກ ແລ້ວກໍແນ່ນອນໄດ້ຖອນເງິນເກັບອອມ ແລ້ວກໍເຫັນວ່າມີໂຄງການນີ້ ຂ້າພະເຈົ້າກໍໄດ້ມາຝາກເພີ່ມເຕີມ. ເປັນເວລາທີ່ຕື່ນເຕັ້ນຂະໜາດເລີຍ ແລ້ວກໍບໍ່ຮູ້ໂຕມາກ່ອນ ເພາະວ່າບໍ່ເຄີຍຄາດຄິດຄາດຝັນວ່າຈະເປັນຜູ້ທີ່ໂຊກດີໄດ້ຮັບລາງວັນຍິ່ງໃຫຍ່ຂະໜາດນີ້ມາກ່ອນເລີຍ. ມື້ນີ້ຂ້າພະເຈົ້າເປັນຜູ້ໂຊກດີ ແລ້ວກະຢາກໃຫ້ພວກທ່ານມີຄວາມໂຊກດີຂອງຂ້າພະເຈົ້າ. ດັ່ງນັ້ນ ຂໍເຊີນຊວນພວກທ່ານໃຫ້ມາຝາກເງິນປະຈຳນຳ JDB ຄືຂ້າພະເຈົ້າ ຄືຝາກປະຈຳ 5 ປີເພື່ອເກັບອອມ ແລະກໍຂໍໃຫ້ພວກທ່ານເປັນຄົນໂຊກດີໃນໂອກາດໜ້າ. ເພິ່ນແຈກແທ້ ແຈກຈິງ. ເຈົ້າ ສະບາຍດີ, ຂ້າພະເຈົ້າຊື່ນາງ ສຸກດາລີ ສີສຸວົງ ຕົວແທນຂອງແມ່ນາງ ຈັນທາລີ ສີສຸວົງ ຜູ້ທີ່ໄດ້ຮັບລາງວັນໂຊກຄັ້ງທີ 2 ຂອງ JDB ຊຶ່ງວ່າ JDB ເຮົາແຈກແທ້ແຈກຈິງ ແລະກໍຢາກຂໍເຊີນຊວນໃຫ້ພໍ່ແມ່ປະຊາຊົນ ອ້າຍເອື້ອຍນ້ອງ ມາຝາກເງິນນຳ JDB ໄດ້, ເຮົາຈະເຕີບໃຫຍ່ໄປພ້ອມກັນກັບ JDB. ເຈົ້າ ຂໍຂອບໃຈ.